ເຈົ້າດຶງຊີ້ແລ້ວວ່າແຕ່ເກົ່ານະ? ໂດຍ. ມັນກະປຸກແລ້ວບໍ່? ໂດຍ. ໂອ້ ມັນຫຍາບຂອງໄມ້ນີ້. ໂອ້ ພືດໆໆ ອັນນີ້ໃຫ້ນ້ອງເພິ່ນລອງກ່ອນພີ່ນ້ອງເອີຍ ບໍ່ໄດ້ ອັນນີ້ນະ ຂອງໃໝ່ ຂອງໃໝ່ ຄືຢູ່ບໍ່ເນາະ? ອໍ ສີເຫຼືອງອຶມທຳເລີຍເນາະ. ໂຕນີ້ ໄມ້ນີ້ເລາະ ອັນນີ້ ມັດແອວໂຕນີ້ ໂຕນັ້ນມັດແອວ. ໂດຍ. ເຮັດ ໂວ້ ຊິນອນບໍ່ຫຼັບແລ້ວມື້ແລງນີ້ເນາະ. ໂດຍ. ອາໂທ້ ເຮັດແລ້ວບາດນີ້ພີ່ນ້ອງເອີຍ ໂອ້ຍ. ອັນນີ້ມັນແມ່ນຄວາມຈິງບໍ່ ຄືຄວາມຝັນນີ້ ເຮີ ເຈືອງ? ເບິ່ງກ່ອນ ເບິ່ງຄັກໆ ຢູ່ຫະ. ຄວາມຈິງ. ໂອ້ ຄັນບໍ່ແມ່ນຄວາມຈິງກໍມັນເປັນໄປບໍ່ໄດ້ແລ້ວເນາະ. ໂດຍ. ໄປຊື້ກັບເອງເລີຍເນາະ. ໂດຍ. ໂອ້ຍ ເອົາ ອັນນີ້ໄມ້ກ່ອນ. ອໍ ແມ່ນຫຍັງອັນນີ້ເນາະ ສີຄືງາມແທ້ນີ້ບໍ່? ໂດຍ. ແກະກ່ອງເລີຍບໍ່ນີ້? ໂດຍ. ມື້ໜຶ່ງເລີຍບໍ່ລະ? ໂດຍ. ແກະເອງເລີຍ ປະກອບເອງເລີຍ. ຄັກໆໆ ອັນນີ້ພີ່ນ້ອງເອີຍເນາະ. ເອົາ ໂດຍ ລາຄາເທົ່າໃດອັນນີ້ນະ? 2 ລ້ານ 5. 2 ລ້ານກັບ 5 ແສນກີບ. ໂດຍ. 2 ລ້ານ 5 ແສນກີບ ປະມານ 3000 ເນາະ. ໂດຍ. 3000 ບາດພີ່ນ້ອງເອີຍ 3000 ກວ່າບາດນ້ອຍໆ 3100 3200. ໂດຍ. ໃນເລດໃນຕອນນີ້ ຄືເວົ້າມື້ວານນີ້ ນ້ອງຮັງຄືວ່າ ອາເຈືອງໄປແກ່ກ້ວຍ ເກັບເງິນຊື້ຈັກ ມາມື້ນີ້ຊື້ເລີຍ. ໂດຍ. ວ້າຍ ໄດ້ເງິນໄວແທ້. ໂດຍ. ບອກສູດແດ່ກວ່ານີ້. ບໍ່ ເງິນ ກະເປົາຍັງໃໝ່ນີ້. ຕອນນັ້ນບໍ່ສຽງໃຫ້ ຕອນນັ້ນໃຫ້ຊື້ຊົງເສື້ອຫັ້ນເດ້ ເຮົາກໍເກັບໄວ້. ອໍ ໂອ້ ຕັ້ງແຕ່ຢູ່ພຸ້ນບໍ່? ບໍ່ແມ່ນ ຢູ່ບ່ອນນັ້ນເດ້ ພ້ອມກັບເຄື່ອງຕອນນັ້ນ ເຄື່ອງກັບ ອໍ ໂອເຄ ທີ່ອັນທາງແມ່ເພິ່ນຝາກມາໃຫ້ນະເນາະ. ໂດຍ. ກັບທາງນ້ອງສອນຫັ້ນບໍ່? ໂດຍ. ອໍ ແລ້ວເຈົ້າເກັບໄວ້. ໂດຍ. ແລ້ວກໍບ່າວລາວອີກ ຜູ້ໃຫຍ່ໃຈບຸນໃຫ້ ແລ້ວກໍບ່າວລາວມາມອບມື້ນັ້ນ ລ້ານ 50 ພັນ ແລ້ວກໍເປັນລ້ານ 5 ແສນ ລ້ານໜຶ່ງເຮົາຫາເອງ. ໂອ້ ລ້ານໜຶ່ງນະ ຄືເຈົ້າຫາເກັບແມ່ນວ່າໄປເຮັດວຽກຈັ່ງຊີ້ບໍ່? ໂດຍ. ເຮັດວຽກແລ້ວກໍ ໂທ້ ເຮົາໄດ້ ຍັງບໍ່ພໍຊື້ຈັກ ຢືມເງິນອັນນັ້ນອີກ. ຫຶ? ຢືມເງິນນາຍບ່າວອີກ 3 ແສນ ມື້ອື່ນກ່ອນຊິໄປສົ່ງ. ຢືມເງິນອັນທາງນ້າບ່າວ 3 ແສນ. ໂດຍ. ມື້ອື່ນວ່າຊິຂາຍ ໄປຂາຍກ້ວຍລາວ ແລ້ວກະເຮົາບໍ່ເອົາຫຍັງ ຄັນໄດ້ຂາຍກ້ວຍ ໃຫ້ລາວໝົດ. ແລ້ວກະຄ້າຍໆວ່າເຮົາເອົາເງິນຂາຍກ້ວຍເອົາໃຫ້ລາວເລີຍເນາະ. ໂດຍ. ໂອ້ ແລ້ວກະເມືອຢູ່ແຄມທາງ ຈະລາຈອນກໍເອົາ 150,000 ອີກ. ຮະ? ຈະລາຈອນ. ຈະລາຈອນ. ໂດຍ. ປັບ 150,000. ໂດຍ. ແລ້ວກໍໃຫ້ລາວ 150,000 ກໍຢືມເງິນນາຍບ່າວອີກ ເປັນ 450,000. ອ້າວ ຈັ່ງວ່າແທ້ນີ້ ລົດຄັນໃດເຈົ້າໄປຊື້ມື້ເຊົ້ານີ້? ລົດອ້າຍຫ້າງຫັ້ນ. ຮະ? ລົດອ້າຍຫ້າງ. ລົດຄັນນີ້ບໍ່? ໂດຍ. ອັນໄປຊື້ ອັນນ່າ ຈັກຕັດຫຍ້າເນາະ. ໂດຍ. ໂອ້ ລາວເຫັນເຮົາແກ່ເຄື່ອງ ລາວ ເຮົາວ່າ ເອົ້າ ເອົາ ໄດ້ໆ ເຮົາວ່າ ເຮືອນເຮົາໃກ້ໆນີ້. ອ້າວ ບໍ່ແລ້ວ ລາວວ່າ ຕ້ອງປັບແລ້ວ ລົດເອກະສານຍັງບໍ່ມີ ລາວວ່າ. ເອົ້າ ຊິມີມາແຕ່ໃສ ອ້າຍຫ້າງກໍຍັງວ່າມີ ຂ້ອຍວ່າໃສ່ມັນ ແລ້ວລາວວ່າ ຢ່າເວົ້າຫຼາຍ. ແຕ່ກີ້ຫັ້ນລາວວ່າ 100,000 ລາວວ່າ ລາວປັບອີກ 50 ເປັນ 150,000 ເຮົາກໍເລີຍໃຫ້ ເຮົາບໍ່ຢ້ານ ເຮົາຢ້ານ. ແບບເຮົາບໍ່ເຄີຍເຫັນ ຢ້ານ. ຊ່ວງນີ້ເພິ່ນຕັ້ງດ່ານ ຊ່ວງອັນເທດສະການປີໃໝ່ເດ້ລະ. ໂດຍ. ເຂັ້ມງວດແດ່ຈັກໜ້ອຍເນາະ. ໂດຍ. ເພື່ອຄວາມປອດໄພນະ ແຕ່ວ່າເລື່ອງມາເລື່ອງລົດລາງ ລົດຈັກຫຍັງຕ່າງໆນີ້ກະແນ່ນອນເນາະ ມັນກໍ ໂດຍ ຂຶ້ນຕາມກົດໝາຍລະບຽບຂອງບ້ານເມືອງ. ຫວຽດຜູ້ລະ 200,000 ມັນເອົາຫວຽດຜູ້ລະ 200,000. ຄັນເຮົາໄປລົດຊື່ໆ ມັນບໍ່ເອົາດອກ ແຕ່ວ່າຖືໂຕນີ້ນະ. ຈັກນີ້ບໍ່? ໂດຍ. ຂາມາບໍ່ຖືກປັບນະ? ໂດຍ. ໂອ້ ມາ. ໂດຍໆ ເອົາ ໃຊ້ ບໍ່ມີສາຍເກາະບໍ່ນະ? ມີ. ໃຊ້ລອງເກາະເບິ່ງຫາ. ຮ້ອງຄັກແທ້ນີ້ເນາະ. ໂດຍ. ໂອ້ ສະຫຼອງໄດ້ແບບນີ້ເນາະ. ໂດຍ. ສະຫຼອງປີໃໝ່ໄດ້ເດ້ນີ້. ໄດ້ຈັກໃໝ່ໄດ້ລ້າງໄດ້ນີ້. ໂດຍ. ໃຫ້ເບິ່ງຫາ ບໍ່ຊຽງລອງພາຍເບິ່ງເບິ່ງຫາ. ລອງເອົາມາຈັບກ້ອງພີ້ຢູ່ເຈົ້າ. ໂດຍ. ເບິ່ງກ່ອນ. ໃຊ່ ໄປທາງໃດ? ທາງນີ້ບໍ່? ທາງພາຍນະ. ໂດຍ. ເຈົ້າເຮັດປັບດີໆແລ້ວບໍ່ນີ້ນະ? ໂດຍ. ອຶບ ເອົາ ໃຊ້ຄືຍານແທ້. ຍາວກໍຫົດອີກ. ແຕ່ວ່າເບົາເນາະ. ໂດຍ. ເບິ່ງຫາ ຍ່າງມາພີ້ກ່ອນ. ໃຊ້ສະຕາດໃນມືໄດ້ບໍ່ລະນີ້? ບໍ່ໄດ້. ຮະ? ບໍ່ໄດ້ແຫຼະ. ເອົາເລີຍບໍ່ນີ້ ສວນເຈົ້ານີ້? ນ້ອງຮັງ ສວນໝາກພິກນີ້ເອົາເລີຍບໍ່? ບໍ່ໄດ້ເດ້ນີ້ ຕັດນີ້ ນີ້ ສະຕາດໄດ້ນີ້ ຂາດປຸດເດ້ນີ້. ອັນ ປ້າ ປຸ່ມສະຕາດມັນຄືຫຼາຍອັນແທ້ນີ້. ໂດຍ. ມັນຊິບໍ່ງົງບໍ່ນີ້? ບໍ່. ໂຕນີ້ ໂອ້ ໂຕນັ້ນ ໂຕຍາວໆຫັ້ນ ເວລາເຮົາແບບດາບ ມັນໃບມັນອັນນັ້ນບໍ່ບາດ ແລ້ວກະເຮົາໃສ່ຫີນໃນນີ້ ເຮົາກະປັບໂຕນັ້ນໄດ້. ໂອ້ ມີໂຕປັບອັນນີ້ເນາະ. ໂດຍ. ໂອ້ ສົມລາຄາຢູ່ຊະອັນນີ້ເນາະ. ໂດຍ. ປ້າ ເອົາ ສົມທາງນ້ອງເພິ່ນຕັ້ງມົກຕັ້ງໃຈພີ່ນ້ອງເນາະ. ອັນນີ້ແຫຼະຊິໄດ້ທຳຕໍ່ຍອດໃຫ້ຄອບຄົວເນາະ. ໂດຍ. ວຽກງານບໍ່ເມື່ອຍ ມີເປັນຂອງຕົວເອງ ແລ້ວມັນກໍສຳບາຍເນາະ ບໍ່ຄືຂອງຄົນອື່ນ. ໂດຍ. ຖ້າເຮົາໄປເຊົ່າ ຫຼືວ່າຂອງຄົນອື່ນ ຖ້າວ່າມັນຫັກມັນເພມານີ້ ເຮົາກໍຈຳເປັນຕ້ອງສ້ອມໃຫ້ໄດ້ເນາະ. ໂດຍ. ນີ້ຄະແນນມັນຫັກມັນເພມາກໍຢ່າ ເຮົາບໍ່ມີເງິນ ເຮົາກໍບໍ່ສ້ອມຂອງເຮົາເອງເນາະ. ໂດຍ. ອັນນີ້ຖ້າບໍ່ສ້ອມບໍ່ໄດ້ແລ້ວ ເຂົາເຈົ້າກໍລໍຖ້າຢູ່ບັດນີ້ເນາະ. ໂດຍ. ຂອງຄົນອື່ນ. ຕິດແລ້ວບໍ່ນີ້? ເຮັດຊິແລ້ວບໍ່? ໂດຍ. ດຶງເລີຍບໍ່? ໂດຍ. ຕ້ອງເປີດກ່ອນ. ຮະ? ໃຊ້ເປີດຕົວໃດ? ໂດຍ. ໃສ່ໃບມີດແລ້ວບໍ່ນີ້? ໂດຍ. ໃບມີດໃສ່ແລ້ວບໍ່? ບໍ່ມີ. ພັງບໍ່ເນາະບັດນີ້? ເຈົ້າດຶງຊິແລ້ວບໍ່ແຕ່ເກົ່ານະ? ໂດຍ. ມັນກະປຸກແລ້ວບໍ່? ໂດຍ. ໂອ້ ມັນຫຍາບຂອງໃໝ່ນີ້. ໂອ້ ພືດໆໆ ອັນນີ້ໃຫ້ນ້ອງເພິ່ນລອງກ່ອນພີ່ນ້ອງ. ໂອ້ຍ ບໍ່ໄດ້ ອັນນີ້ນະ ຂອງໃໝ່ ຂອງໃໝ່. ຄືຢູ່ເຮືອນບໍ່ຊຽງນີ້ ໂອ້ຍ ຫຼຸດຊິໂລດເດ້. ໂດຍ. ດຶງຢ້ານແຕ່ອັນນີ້ພຸ້ນແຫຼະຫຼຸດ. ໂອ້ ເອົາ ລອງເບິ່ງກ່ອນ ສະວ່າງລົງນີ້ໄດ້ບໍ່? ໂດຍ. ໃໝ່ແທ້ນີ້ເນາະ. ໂດຍ. ເອົາ ຍິນດີນຳພີ່ນ້ອງ. ເອົາ ດຽວໃຫ້ທາງນ້ອງເພິ່ນອັນນີ້ກ່ອນ. ໂອ້ຍ ເອົາ ສະບາຍດີພີ່ນ້ອງເດີເນາະ. ໂດຍ ສະບາຍດີ. ຍາມຄ່ຳຍາມແລງພີ່ນ້ອງເນາະ. ໂດຍ. ເຂົ້າມາ ເອົາເນາະ ທາງພີ່ນ້ອງ FC ເຮົາກໍ ໂອ້ຍ ດີໃຈຫຼາຍເນາະ ທາງນ້ອງເພິ່ນອອກຄວາມຄິດເຫັນ ຫຼືວ່າ ນີ້ແຫຼະພີ່ນ້ອງເອີຍ ຖືວ່າໃນຄອບຄົວຍຶດຢັດເນາະ. ໂດຍ. ໃນໂຕນີ້ ໂຕນີ້ແຫຼະທີ່ຢາກໄດ້ແຮງ. ມັນສຳບາຍ ແບບເຮົາເຮັດສວນເຮັດໄຮ່. ເຫັນຕອນນັ້ນເຫັນເຮົາຖາງສວນ ແລ້ວກໍເອົາພ້າຖາງເອົາຈົນລຳບາກ. ໂອ້. ເມຍກໍວ່າອົດເອົາຊະ ຈັກໜ້ອຍມັນກໍໝົດ. ບັດໝູ່ຊື້ຈັກໂຕນີ້ເຮົາ ໂອ້ຍ ສະອອນແທ້. ເຫັນໝູ່ໄລ່ແລ້ວ ໂດຍ ຄຶດແລ້ວເນາະ. ໂດຍ ແຕ່ຕອນນັ້ນເຮົາກໍຄຶດຄືກັນ ຄຶດວ່າຢາກໄດ້ໄປຮັບຈ້າງ ແລ້ວກໍເອົາໄວ້ເງິນ ຈັກໜ້ອຍກໍຊື້ນົມພະລັກອີກ ມັນກໍໝົດຄືເກົ່າ. ແຕ່ຕອນນີ້ມີອັນນັ້ນ ຜູ້ໃຫຍ່ໃຈບຸນຊ່ອຍ ແລ້ວກໍເຮົາຫາໄດ້ 7-8 ແສນ ກໍເຮົາກໍເອົາໄວ້. ໂລ ໂລ ສະແດງວ່າເງິນທີ່ຊຸມອ້າຍມອບໃຫ້ນີ້ ທີ່ຜ່ານມານີ້ ຄືເກັບໃສ່ໂຕນີ້ເລີຍເນາະ. ໂດຍ. ຢາກໄດ້ແຮງໂຕນີ້. ໂອ້ ດີ ດີ ດີເນາະ. ໂດຍ. ອັນນີ້ບໍ່ແມ່ນວ່າອ້າຍເດ້. ໂດຍ. ແລ້ວກະທີມງານ ຫຼືວ່າທາງຜູ້ໃຫຍ່ເນາະ FC ເພິ່ນເຫັນດີນຳຫຼາຍອັນນີ້ນະ. ໂດຍ. ໂອ້ ເຫັນດີນຳຫຼາຍເລີຍແຫຼະ ຢ່າງຍິ່ງເລີຍແຫຼະນີ້ພີ່ນ້ອງ ເພາະວ່າສາມາດຕໍ່ຍອດ ແລ້ວກະໜຶ່ງມາເງິນທີ່ຜູ້ໃຫຍ່ເພິ່ນໃຫ້ ແລ້ວກະເອົາມາຕໍ່ຍອດໃຫ້ເພິ່ນເຫັນແບບຊີ້ຫັ້ນນະ. ໂດຍ. ແລ້ວກະທັງອ້າຍ ແລະ ທັງທີມງານເຫັນນີ້ກະ ໂອ້ ຊື່ນອົກຊື່ນໃຈໄດ໋. ໂດຍ. ດີ ດີ ດີແບບນີ້ເນາະ. ເອົາ ລອງຕິດ ລອງສະຕາດເບິ່ງຢູ່ຫະ ຄືຢູ່ບໍ່ເນາະ. ອໍ ສີເຫຼືອງອຶມທຳເລີຍເນາະ. ໂຕນີ້ ໄມ້ນີ້ເລາະນີ້ ມັດແອວໂຕນີ້. ຕອນນັ້ນມັດແອວ. ໂດຍ. ເອົາ ເຮັດ. ໂດຍ. ໂອ້ຍ ແຮງດີຄັກແທ້ດຽວ ມັນກຸ້ມ. ເຮັດ. ໂອ້ ສຽງແໜ້ນເນາະ. ໂດຍ. ໂອ້ ໂອເຄ ເອົາ ຫຼັບກ່ອນກໍໄດ້. ແຕ່ວ່າສຽງນີ້ແໜ້ນກວ່າຂອງນ້ອງສອນເນາະ. ໂດຍ. ຈັກໃນຄົນຍີ່ຫໍ້ກັນບໍ່? ໂດຍ ແມ່ນ ໂຕນີ້ໂຣບິນ ໂຕນີ້ມັນທົນ 4-5 ປີກໍທາງໄດ້ສູງ. ເພາະວ່າໂຕນີ້ນີ້ຊິແໜ້ນກວ່າຂອງນ້ອງສອນ ນ້ອງສອນນີ້ຢາກແຕກພ້າວ ໆ. ໂດຍ ແບບປະຢັດນ້ຳມັນອີກລຸ້ນນີ້. ມື້ໜຶ່ງນີ້ສອງຖັງ ທາງນີ້ບໍ່ໝົດ ປະຢັດ. ຫວຽດວ່າມັນຮັບປະກັນ 1 ປີແລ້ວ. ໂຕນີ້ບໍ່? ໂດຍ ເພແລ້ວກະໄປແປງລ້າໆ. ອໍ ແຕ່ວ່າບໍ່ໄດ້ໃຊ້ລະບົບສອງທີບໍ່ລະ? ສອງທີຄືກັນ ປະສົມເລີຍ ສຸມກັນເລີຍ. ປະສົມສອງທີບໍ່ນີ້ນະ? ໂດຍ ໃສ່ນ້ຳມັນແລ້ວກະໃສ່ສອງທີ. ປະສົມແລ້ວກະຈັ່ງເທໃສ່. ໂດຍ. ໂອ້ ຄັນວ່າຈັກລຸ້ນປະສົມສອງທີນີ້ມັນກະແຮງແລ້ວເບາະ? ໂດຍ ແລ້ວກະ ແຮງ. ເອີ ມັນແຮງ ຈັກນີ້ແຮງ ເພາະມັນກິນສອງທີເດ້. ໂດຍ. ພໍສຽງຈັ່ງວ່າແໜ້ນເນາະ. ໂດຍ. ແໜ້ນປັກເລີຍລະ. ຢາກໄດ້ແຮງໂຕນີ້. ໂອ້ ຄັກແລ້ວ ເອົາໄວ້ ບາດນີ້ເນາະ ເງິນລະ ເອົາໄວ້ເງິນໃຫ້ແບບນອນກໍຄິດວ່າ ເອີ ໃຫ້ໄດ້ຫຼາຍເດີ ເງິນຊິໄດ້ຈັກນີ້ສະບາຍ. ຕອນນັ້ນເຮົາໄປທາງສວນ ສວນໃນບ້ານເຮົານັ້ນ ເພຈັກລາວ ແລ້ວກໍລາວຫາຍອີກຕອນນັ້ນ. ລາວຫາຍຕອນນັ້ນ ຕອນນີ້ໄດ້ແລ້ວ ໂອ້ຍ ດີໃຈແຮງເລີຍ. ສຸດແລ້ວບາດນີ້ເນາະ. ໂດຍ. ໂອ້ຍ ເອົາເນາະ ອັນນີ້ແຫຼະເນາະ ຖືວ່າເປັນອີກຄວາມຝັນໜຶ່ງທີ່ເຮົາເຄີຍໃຊ້ຂອງຄົນອື່ນເນາະ. ໂດຍ. ເຄີຍຈັບເຄີຍບາຍຂອງຄົນອື່ນ ແລະ ຢາກໃຫ້ມີເປັນຂອງຕົວເອງ. ໂດຍ. ແບບເຮົາຮັກສາ ແບບເກັບໄວ້ເງິນນັ້ນ ເຮົາກໍບໍ່ບອກແຫຼະທີມງານອ້າຍ. ໂອ້ ເຮົາບໍ່ບອກ ດີເນາະ ຢ້ານແບບຜູ້ໃຫຍ່ໃຈບຸນແຫຼະ ຢາກຊົດຢາກຊ່ອຍນຳ ແລ້ວເຮົາຢ້ານໃນໃຈກໍລຳບາກແດ່. ຢາກຫາແບບນີ້ແບບ ມັນກໍອົດທົນ ອົດທົນຊະ ເວົ້າ ແຕ່ວ່າເປັນເງິນເຮົານຳເນາະ. ໂດຍ. ເງິນກຳລັງຊັບເຮົານຳ ແລ້ວກໍທັງຜູ້ໃຫຍ່ເນາະ. ໂດຍ. ຊ່ອຍກັນເນາະ. ໂດຍ. ເອີ ໂດຍ ໂດຍ. ເອົາ ບັດນີ້ນອກຈາກເຄື່ອງຕັດຫຍ້າແລ້ວ ບັດນີ້ຄວາມຫວັງທີ່ຍັງມີອີກແດ່ຊະລະ ບັດນີ້ນະ? ກະບໍ່ມີຫຍັງຊິຄິດແລ້ວ. ຮະ? ຍັງຢູ່ ແຕ່ບໍ່ຮູ້ຊິຄິດ ຍັງບໍ່ຮູ້ແບບ ຕອນນີ້ມັນມີເຄື່ອງນີ້ແຫຼະ ຈັກຕັດຫຍ້າແລ້ວເດ້. ແລ້ວກະມັນໝົດຄວາມຄິດແລ້ວ. ຕອນນີ້ມີແຕ່ໂຕນີ້ ກໍເລີຍບໍ່ໄດ້ຄິດຫຍັງແລ້ວດຽວນີ້ນະ. ໂດຍ. ຢາກໄດ້ແຮງ ຕອນນັ້ນຜູ້ທີ່ຕັ້ງຮ້ານຫັ້ນ ໂອ້ຍ ລາວຊື້ໃໝ່ໆ ຂ້ອຍຖາມຕະຫຼອດເລີຍ ເທົ່າໃດເຈົ້າຊື້? ລາວວ່າ 2 ລ້ານ 2 ລ້ານ 4 ຕອນນັ້ນ. 2 ລ້ານ 4 2 ລ້ານ 3 ຕອນນີ້ 2 ລ້ານ 5 ອີກ. ໂອ້ ທົນໄດ໋ນີ້ເນາະ ຄັກແລ້ວ. ມັນໜຶ່ງມາມັນໃຊ້ສອງທີເນາະ ສອງລະບົບ ກໍດູແລຈັກອີກແລ້ວນີ້ກະ ໄປຮັບຈ້າງກໍສະບາຍ ມີຈັກຕົວເອງ. ຕອນນັ້ນ ບອກມາໂລດບາດນີ້ບໍ່? ໂດຍ. ຕອນນັ້ນຫວຽດໃຫ້ທາງສວນມັນ ລາວໃຫ້ແບບນ້ອຍໆ ມີແຕ່ 7 ແສນ ແລ້ວກໍ 6 ແສນ ລາວໃຫ້ຈັກລາວເດ້. ມັນໃຫ້ບໍ່ແພງທາງສວນລາວ. ຄັນວ່າຈັກຂອງເຮົານີ້ກໍວ່າກັນອີກໃໝ່ເນາະ. ໂດຍ. ຈັກເຮົາ ແລ້ວກໍນ້ຳມັນຂອງເຮົາ ແຄ່ວ່າເຮົາຮັບເໝົາເລີຍຊະເນາະ. ໂດຍ. ພື້ນທີ່ໂຕນີ້ນີ້ເຈົ້າຊິຈ້າງເຮົາເທົ່າໃດ ເຮົາຮັບເໝົາແບບຊີ້ເນາະ ເວົ້າກັນແບບຊີ້ເລີຍ ເຮົາມືເຄື່ອງ. ແຕ່ວ່າຕອນນັ້ນຈັກລາວເວົ້າບໍ່ໄດ້. ຕອນນີ້ກໍ ໂອ້ຍ ດີໃຈແລ້ວ ດີມີ ເວີຍເນາະ ນອນຫຼັບບໍ່ເນາະມື້ແລງນີ້. ໂດຍ. ອ້າຍຂ້ອຍວ່າຂ້ອຍເອົາເມືອໃນເຮືອນນີ້ ແລ້ວກໍຂ້ອຍປະກອບ ອ້າຍຂ້ອຍວ່າ ຢືມໄປຕັດນະກວ່າ ໂອ້ຍ ບໍ່ໄດ້ແລ້ວ ເຮົາຫາກະຊື້ນີ້. ເຈົ້າຂອງຍັງບໍ່ທັນໄດ້ໃຊ້ບໍ່? ໂດຍ. ເຮົາກະແພງມັນແຫຼະ. ເອີ ຢ້ານມັນເພ ຢ້ານຫຍັງ. ເອີ ເອົາ ຂອງຄັນບໍ່ຕິແລະ ຂອງໃຜຂອງມັນເນາະ. ໂດຍ. ໜຶ່ງມາກໍຍັງໃໝ່ແດ່ເນາະ. ໂດຍ. ເຮົາກໍຍັງບໍ່ທັນໄດ້ປະເດີມງານຈັກເທື່ອຢູ່. ໂດຍ. ເຮົາຍັງບໍ່ທັນໄປທາງ ລາວວ່າຢາກຢືມນີ້ ບໍ່ໄດ້ ເຮົາກໍອາຍ ຊິຫາຍກໍຫາຍແຫຼະ. ເອົາໄວ້ກ່ອນໄດ້ເນາະ. ໂດຍ. ໂອ້ ແມ່ນແທ້ ບາງຄົນຢືມມັນກໍຢາກຢືມຢ່າງດຽວບໍ່ໄດ້ເດ້ເນາະ. ໂດຍ. ຄິດເຫັນເດ້ ຂອງໃໝ່ເຮົາກໍບໍ່ຢາກໃຫ້ກັນໄດ້ເນາະ. ໂດຍ. ປົກກະຕິແລ້ວແຫຼະພີ່ນ້ອງເອີຍ. ເປັນເຄື່ອງອາໄຫຼ່ເດ້ ສາມີຫຍັງແດ່ນີ້ ມັນແຖມມາລະ? ມີນ້ຳມັນ ແລ້ວກະຊົງທີມັນແຖມ ແລ້ວກະກະແຈ. ໃບມີດເດ້ ແບບໃດ ໃບມີດ ຂໍເບິ່ງແດ່. ມີດແບບນີ້ ມີດຕັດຫຍ້າ. ເອົາມາພີ້ກໍໄດ້ ຈົ່ມມາພີ້ກໍໄດ້. ມັນມີແບບໃດ ມີແບບເອັນບໍ່ ຫຼືວ່າໃບມີດເຫຼັກເລີຍ? ເຫຼັກເລີຍ. ມັນບໍ່ນັ້ນ. ແຕ່ວ່າຕ້ອງ ໂອ້ ຕ້ອງໄປເກຍໃໝ່ນີ້ນະ. ໂດຍ. ຄ້າຍໆວ່າເຂົາເຈົ້າເຮັດມາແລ້ວເຮົາ ອັນນີ້ເຮົາຈັ່ງໄປເກຍໃໝ່. ໂດຍ. ເຮັດສອງຂ້າງເນາະ. ໂດຍ. ໂຕນີ້ຕັດຫຍ້າອ່ອນໄດ້ຢູ່. ໃຊ້ມີໃບດຽວນີ້ບໍ່? ໂດຍ ໃບດຽວ. ໂອ້ ແລ້ວກໍລີນນີ້. ໂຕນີ້ລີນປະສົມບໍ່? ໂດຍ ລີນ ແລ້ວກໍນ້ຳມັນຕຸກໜຶ່ງ. ແລ້ວກໍເປັນອຸປະກອນເນາະ. ໂດຍ ແລ້ວກໍກະແຈ ກະຕຸກໂຕນີ້ ເຈຍນຳ. ຊາວຽດ ໃບຄຳແນະນຳນີ້ເນາະ. ໂດຍ ນຳໃຊ້ເນາະ. ໂດຍ. ໂອ້ ເອົາ ມື້ໃດຊິໄປປະເດີມບັດນີ້ລະ? ໃຫ້ວາງ ຢ້ານມື້ອື່ນໄປຂຶ້ນມັນ ມື້ອື່ນ. ໄປຂຶ້ນມັນຢູ່ພຸ້ນ ເອົາແຮງຢູ່ບ້ານກະຫານ. ບ້ານກະຫານ ແລ້ວບັດນີ້ ເອົາ ລຸ້ນນຳກັນຊະເນາະ ງານປະເດີມແລກເນາະ. ໂດຍ. ໂອ້ຍ ເອົາ ໃຫ້ເປັນຈັກ ດີໃຈແຮງ ໃຫ້ເປັນຈັກທີ່ດີເນາະ ໃຫ້ຄ້ຳໃຫ້ຄູນ. ໂດຍ ສິ່ງທີ່ຢາກໄດ້ ເຮົາບໍ່ເວົ້ານຳໝູ່ເດ້ ເຮົານະ ເຮົາມີແຕ່ມີເງິນແລ້ວກໍເກັບເອົາ ເວລາໄປຊື້ຫັ້ນ ດີໃຈແບບນີ້ແຫຼະ. ມີຫຍັງກະສິ່ງທີ່ຢາກໄດ້ບໍ່ເວົ້າແຫຼະ. ຄັນເວົ້າຫຼາຍມັນຈັກແນວໃດເນາະ. ໂດຍ ລາວວ່າ ໂອ້ຍ ຄົນຂີ້ຕົວະ ຄົນຫຍັງແນວນັ້ນ. ຕ້ອງເວົ້າຫຍັງຫຼາຍ ຄັນເງິນພໍມັນຊື້ໂລດເນາະ. ໂດຍ. ໂອ້ ປຸບປັບເລີຍພີ່ນ້ອງເອີຍ. ຫວຽດມັນຊື້ມີແຕ່ຈັກແບບນີ້ແຫຼະ ຫວຽດ ຈັກນ້ອງຊອນ ຈັກລ້ານແບບນັ້ນ. 2 ລ້ານປາຍຄືກັນເນາະ. ໂດຍ. ແຕ່ວ່າຈັກຂອງຊອນນະບໍ່ໄດ້ແມ່ນສອງທີເດ້. ໂດຍ. ແບບໂຕທຳມະດາ. ໂດຍ. ລະບົບກໍບໍ່ໄດ້ຄືກັນອີກ ໂຕນີ້ມັນຊິແໜ້ນກວ່າ. ໂດຍ ໂຕນີ້ແໜ້ນ ທັງສຽງນີ້ຄົນລະເລື່ອງກັນເລີຍລະ. ໂດຍ. ແໜ້ນປັງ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 ເລີຍ ໂຕນັ້ນຊິແບບດັງປົວະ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 ນະ ແບບໂຕນັ້ນນະ. ສຽງມັນຄົນລະຢ່າງກັນ. ໂຕນີ້ ອັນນັ້ນ ໄມ້ສ່ຳກົກມັນນັ້ນຕັດເລີຍໄດ້. ມັນແຫ້ງ ວີດປຸດໆເລີຍເນາະ. ໂດຍ ບາດດຽວ ບາດດຽວ. ໂອ້ ຄັກແລ້ວນີ້ພີ່ນ້ອງ. ເອົາເນາະ ຍິນດີນຳເນາະ. ໂດຍ. ໄດ້ ຄັນຊິເວົ້າກໍສ່ຳຄູ່ຫູອັນໜຶ່ງໄດ໋ນີ້ເນາະ. ໂດຍ. ທີ່ຈະນຳພາໃຫ້ທາງຄອບຄົວເນາະ. ໂດຍ. ເຮົາເລືອກໃນທາງທີ່ຖືກ ເຮົາກະ ຄອບຄົວເຮົາກະມີຢູ່ມີກິນເນາະ. ໂດຍ. ຮັບຈ້າງທົ່ວໄປ ຊື້ມາໄວ້ປະໄວ້ບໍ່ມີປະໂຫຍດຫຍັງ ມັນກະ ໂດຍ ສ່ຳບໍ່ມີແນວຄຸນຄ່າ. ເຈົ້າເລືອກທາງຖືກແລ້ວ ອາຊີບເຈົ້າມັກໄປຊີ້ຢູ່ແລ້ວເນາະ. ໂດຍ. ທີ່ຜ່ານມາກະຕັດຫຍັງທົ່ວໄປເນາະ. ໂດຍ. ໂອ້ ໄປຂຶ້ນມັນກໍຄືກັນເຮົາຕອນນັ້ນ ຂຶ້ນມັນໃນບ່າວເຮົາ ໄດ້ຍິນນ້ອງໄດກັບແກ້ວຕາວ່າ ເຂົາວ່ານ້ອງໄດກັບແກ້ວຕາວ່າ ເຂົາໃຫ້ຫຍັງໄປຂາຍໝົດແລ້ວວ່າ ມັນບໍ່ໄດ້ແບບນັ້ນ. ເບິ່ງອາເຈືອງ ມີຫຍັງລາວຊື້ແຖມອີກແລ້ວວ່າ ຢາກໄດ້ຈັກກໍອົດເອົາແລ້ວວ່າ ຈົນໄດ້. ນັ້ນແຫຼະເນາະ ດີນຳ ໂດຍ ດີໃຈນຳ ດີແລ້ວ ຮູ້ຈັກຄິດ ຮູ້ຈັກສ້າງ. ໂດຍ. ຄົນອື່ນ ຫຼືວ່າຄົນທີ່ຢູ່ລອບໆ ເພິ່ນກະ ຖ້າວ່າເຫັນແລ້ວເພິ່ນກະຊິດີໃຈນຳເນາະ. ໂດຍ. ໜຶ່ງມາກະແມ່ນພໍ່ແມ່. ໂດຍ. ເພິ່ນກະຊິຫາຍຫ່ວງວ່າລູກເຕົ້າເຮົານີ້ເພິ່ງພາຕົວເອງໄດ້ແລ້ວ ສ້າງຄອບຄົວໄດ້. ໂດຍ. ເພິ່ນກະຊິບໍ່ເປັນຫ່ວງເປັນໃຍເນາະ. ໂດຍ. ເຮົາຍຶດໝັ້ນໃນຄອບຄົວ ຖືວ່າເລີ່ມມີປັກຫຼັກປັກຖານ ເລີ່ມມີຄວາມຮູ້ສ້າງອະນາຄົດເນາະ. ໂດຍ. ໃນຄອບຄົວເຮົາ ດີໆໆເນາະ. ເອົາ ຈັ່ງໃດກະຕາມແຕ່ເນາະ ໃຫ້ ໂດຍ ຮັກສາບຸນງາມຄວາມດີໄວ້ ໂດຍ ພີ່ນ້ອງເດີ. ໂດຍ. ສ້າງບຸນງາມຄວາມດີໄວ້ ອັນໃດເຮົາເຮັດເຮົາກໍໄດ້ ອັນໃດເຮົາບໍ່ເຮັດກໍແມ່ນບໍ່ໄດ້ໃດ໋. ໂດຍ. ອັນນີ້ເຮົາເວົ້າໂດຍຕົງເລີຍໃດ໋ນີ້. ໂດຍ. ເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ຄືເພິ່ນເວົ້າແນ່ເນາະ. ໂດຍ. ແກ່ກ້ວຍເມື່ອຍແຮງ ຄືເມຍວ່າ ເປັນຫຍັງເມື່ອຍຄືບໍ່ຊື້ນ້ຳກິນ? ບໍ່ ຂ້ອຍວ່າ ເອົາໄວ້ຢາກໄດ້ຈັກ. ຊື້ລະມື້ອື່ນມື້ຮືມັນກໍຊື້ອີກ ຢາກຊື້ອີກ ຊື້ບາດໜຶ່ງ. ຊື້ນ້ຳກິນນີ້ບໍ່? ໂດຍ. ເມຍລາວວ່າ ບໍ່ ເມຍວ່າເມື່ອຍ ປະຢັດແທ້ຜົວເຈົ້ານີ້ບໍ່? ຮະ ຫ້າງ ຜົວເຈົ້ານີ້ປະຢັດແທ້ເນາະ. ປ້າ ໄປເຮັດງານແກ່ກ້ວຍ ຢາກກິນນ້ຳກໍບໍ່ຊື້ກິນ. ໂດຍ. ໂພດແລ້ວນີ້ພີ່ນ້ອງເອີຍເນາະ ປະຢັດດີເນາະອັນນີ້. ໂອ້ ເອົາດີແລ້ວເນາະ ປະຢັດໃນທາງທີ່ຖືກ. ໂດຍ. ເຫັນດີນຳ ຖ້າປະຢັດໃນທາງທີ່ບໍ່ຖືກນີ້ກໍບໍ່ມີ ກໍບໍ່ໂອເຄປານໃດເນາະ. ໂດຍ. ປະຢັດຊື້ກິນແນວທາງທີ່ມັນບໍ່ດີບໍ່ງາມຊີ້ກໍ ໂອ້ ໂດຍ ບໍ່ຄັກປານໃດເດ້ເນາະ. ປະຢັດຍ້ອນຢາກໄດ້ໂຕນີ້ແຫຼະ. ມີແລ້ວ ໂອ້ຍ ໄປຊື້ຢູ່ຫວຽດ ອັນຢ້ານຫວຽດວ່າແພງ ເຮົາຈົນ ຢ້ານມັນ ຈົນອົດໃຈ. ເງິນບໍ່ພໍບໍ່? ໂດຍ. ບັດຫວຽດເວົ້າກັບລາຄາຖືກແດ່ ເຮົາກໍດີໃຈແຮງ. ຫວຽດນັ້ນກໍແບບເປັນຄົນດີແດ່ຫວຽດ. ມັນລະ ເຮົາກິນ ເຮົາຊື້ແລ້ວລະ ລາວໃຫ້ກິນເຂົ້າປຸ້ນອີກ. ໂອ້ ຫວຽດຄົນດີລະ. ໃຄຢູ່ ເຈົ້າກໍເວົ້າພາສາຫວຽດໄດ້ແນ່ເນາະ. ໂດຍ. ມັນກໍງ່າຍອີກ. ລາວວ່າເປັນຫຍັງເວົ້າພາສາຫວຽດເກັ່ງແທ້ລາວ. ຂ້ອຍກໍວ່າ ລາວວ່າເຈົ້າຮຽນນຳໃຜລາວວ່າ. ຂ້ອຍເປັນໃນຕົວເອງ ຂ້ອຍວ່າ ຂ້ອຍເວົ້າພາສາຫວຽດ. ເກັ່ງແທ້ເນາະ. ໂດຍ. ຫວຽດກໍລ້ຽງເຂົ້າປຸ້ນໃຫ້. ທັງຂາຍຈັກໃຫ້ລ້ຽງເຂົ້າປຸ້ນອີກ ຫວຽດກໍ. ໂດຍ. ໂອ້ ເນາະ ເອົາ ຜູ້ດີກໍດີເນາະ ຜູ້ບໍ່ດີກໍບໍ່ດີ. ໂດຍ. ຄົນເຮົາຢູ່ໃສກໍຄືກັນເບິດຫັ້ນແຫຼະພີ່ນ້ອງ. ໂດຍ. ເອົາເນາະ ໄດ້ຫຍັງຈະກິນເຂົ້າກິນຕອນຄ່ຳຕອນແລງໆມື້ນີ້ລະ? ຈັກລະ ບໍ່ໄດ້ເບິ່ງນຳຢູ່. ກິນໝາກແຕງ ໝາກແຕງອ້າຍພາກບໍ່ ອ້າຍບໍ່ພາກ. ອໍ ໝາກແຕງອ້າຍມາໃຫ້ມື້ເຊົ້ານີ້ແຫຼະ. ໂດຍ. ເອົາເນາະ ທັງ ແລະ ທັງນ້ອງກໍມາຢູ່ນຳເນາະ. ໂດຍ. ເຮັດກິນເບິ່ງຫັ້ນແຫຼະ. ນ້ອງກໍ ປູກໄປ. ນ້ອງກໍເປັນຄົນດຸລະ ຫົດຜັກຫົດຫຍ້າ. ຫົດຜັກຊ່ອຍບໍ່? ໂດຍ ລາວຊ່ອຍເຮົາໄປເອົາ ໂອ້ ພືດກິນນີ້ ລາວຫົດຜັກ. ພື້ນນັ້ນ ໂອ້ຍ ບາດດຽວເລີຍແກ່. ເຈົ້າໄປແກ່ພື້ນນີ້ບໍ່ມື້ນີ້? ໂດຍ. ໂອ້ ໂທ້ເນາະ ເອົາ ໂຈມເຂົ້າອູ່ໄວ້ກ່ອນບາດນີ້ເນາະ. ໂດຍ. ດີແລ້ວ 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 ດີ ດີ ແຕ່ວ່າກາງຄືນເອົາຂຶ້ນໄປໄວ້ເທິງໄດ໋ເຮີ້ຍ. ໂດຍ ຂຶ້ນເຮືອນແຫຼະ ໄປໄວ້ໃນນີ້ໄດ໋. ໂດຍ. ໄວ້ລັອກຈັບດີໄດ໋ເນາະ. ໂດຍ. ຫົວມັນຢູ່ນີ້ ຫົວ ເຮົາແກະແລ້ວກະປະກອບເອງ. ເອົາ ເກັບກ່ອງໄວ້ເນາະ. ໂດຍ. ເອົາ ທາງອ້າຍກະບໍ່ມີຫຍັງ ເພາະວ່າໄດ້ຍິນວ່າໄປຊື້ຈັກ ກໍເລີຍວ່າຫາກໍມາແຕ່ພຸ້ນ ມາແຕ່ຕາດສະແລນມື້ນີ້ ກໍທີ່ເຮົາໄປມື້ນັ້ນແຫຼະ ໄປກັບອາຈານລາວ ຫາກໍກັບມານີ້ກໍຫິວເຂົ້າແຮງ ກໍພາກັນກິນເຂົ້າ ແລ້ວກໍເຂົ້າມານີ້. ໂດຍ. ເອົາ ກໍມາເບິ່ງຈັກນຳນີ້ແຫຼະ ສະແດງຄວາມຍິນດີນຳເນາະ ທີ່ມີຄວາມຄິດທີ່ອະນາຄົດເນາະ ຕັ້ງມຸກຕັ້ງໃຈຢາກສ້າງ ຢາກຮັ່ງ ຢາກມີ ຢາກມີອະນາຄົດທີ່ໃນຄອບຄົວ. ໂດຍ. ເພິ່ງພາຕົວເອງ ກໍມັນກໍເກີດຈາກອັນນີ້ແຫຼະ. ໂດຍ. ເວລາເດີ ຄືເຮົາເວົ້າແຫຼະ ເຮົາມີໂຕນີ້ເຮົາສະບາຍແຫຼະ ອະນາຄົດເຮົາ ເຮົາດີຂຶ້ນເລີຍນະ ເຮົາໄປຮັບຈ້າງ. ໂດຍ. ຖ້າເຮົາໄປຮັບຈ້າງ ເຮົາໃຊ້ພ້າຖາງນີ້. ໂດຍ. ຄົນອື່ນເຂົາກິນກັນຈົນເບິດເດ້. ໂດຍ. ເພາະວ່າເຂົາເຈົ້າມີຈັກແບບຊີ້ເດ້ ບັດເຈົ້າພ້າຖາງມື້ໜຶ່ງໄດ້ໄຮ່ສອງໄຮ່ ເຂົາເຈົ້າໄດ້ເປັນຮ້ອຍເດ້. ໂດຍ. ມັນກະໂຕນີ້ນຳພາໄດ້ຫຼາຍເນາະ. ໂດຍ. ເອົາ ຖືວ່າແນວຄິດຄວາມຄິດນີ້ທັນເນາະ. ໂດຍ. ໃຫ້ທັນໂລກພີ່ນ້ອງເອີຍ ດີໆເນາະ. ເອົາ ທາງວຽກບ້ານເຮືອນຊານກໍລໍທາງຊ່າງມາເນາະ. ໂດຍ. ທາງເບິ່ງມື້ອື່ນ ຄັນວ່າອ້າຍເດີນທາງຂຶ້ນເຊໂປນ ອ້າຍຊິຊື້ສີໂຕນີ້ມາ ແລ້ວກະ ຄັນເຈົ້າມື້ອື່ນເຈົ້າບໍ່ໄດ້ໄປທາງໃດ ກໍມາເກັບຕົກໂຕນີ້ໃຫ້ມັນແລ້ວເນາະ. ໂດຍ. ເກັບຕົກໃຫ້ໂຕນີ້ມັນແລ້ວພີ່ນ້ອງ ເພາະວ່າຂຶ້ນມາຮອບນີ້ນີ້ ທາງອ້າຍກໍຊິລໍຖ້າເບິ່ງທາງບານປະຕູນີ້ ໃຫ້ຊ່າງເພິ່ນຕິດໃຫ້ມັນແລ້ວຮຽບຮ້ອຍກ່ອນເນາະ. ໂດຍ. ແລ້ວກໍຊິໃຫ້ເພິ່ນເຮັດໂຕອັນນ່າ ທາງປິດໂຕທາງຂຶ້ນຫັ້ນນຳ. ໂດຍ. ຢ້ານພະດັກອີ່ຫຍັງນະ. ເອົາ ໄປຊະຕາມນັ້ນເດີ. ໂດຍ. ມື້ອື່ນໄປເຮັດວຽກແຕ່ເຊົ້າບໍ່? ໂດຍ. ໄປຂຶ້ນມັນກະປະມານ 12 ໂມງກໍເມືອແລ້ວ ມັນໜ້ອຍໆ. ມາພີ້ເນາະ. ໂດຍ. ອໍ ໂອ ເຄ ຊັ້ນນັ້ນກໍຈຶ່ງມາເຈີກັນອີກເທື່ອໜຶ່ງເດີ. ໂດຍ. ເອົາ ອ້າຍບໍ່ໄດ້ຊື້ຫຍັງມາເດ້. ໂດຍ ບໍ່ເປັນຫຍັງ. ເອົາ ສະພາກັນຫາເຮັດແນວຢູ່ແນວກິນເນາະ. ໂດຍ. ໂອ້ຍ ຢ້ຽມໆເນາະ. ເອົາ ໂດຍ ຂໍຊື່ນຊົມເດີ. ໂດຍ ຂອບໃຈຫຼາຍເດີ. ໂດຍ ເອົາ ສູ້ໆເນາະ. ໂດຍ. ຄັກແລ້ວພີ່ນ້ອງເອີຍ. ເອົາ ຈັ່ງວ່າກັນ ດຽວຊິມາຢ້ຽມຢາມໃໝ່. ໂດຍ. ເອົາເນາະ ດູແລຮັກສາດີໆ ບາດນີ້ເນາະ. ແຕ່ວ່ານອນບໍ່ຫຼັບແລ້ວ ບໍ່ແລງນີ້ເບິ່ງນີ້ພີ່ນ້ອງເອີຍ. ໂອ້ຍ ເອົາເນາະ ຖືວ່າເປັນຈັກເຄື່ອງແລກທາງນ້ອງເພິ່ນພີ່ນ້ອງເອີຍ ໃນລາຄາ 2 ລ້ານປາຍ 2 ລ້ານ 5 ເນາະ ທີ່ຄວາມຝັນນ້ອງຄົນໜຶ່ງທີ່ເຄີຍຢາກໄດ້ເນາະ ວ່າກະແນ່ນອນພີ່ນ້ອງເອີຍ. ໂອ້ຍ ເອົາ ຕາມນັ້ນແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນ ຍິນດີນຳ. ດຽວເຮົາຕິດຕາມເບິ່ງນຳກັນອີກຕໍ່ໄປເນາະ. ໄປ ຄລິບນີ້ຂໍຕົວເດີນທາງກ່ອນ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ສະບາຍດີ.